ໃນຕອນບ່າຍຂອງວັນທີ 4 ມິຖຸນາຜ່ານມານີ້, ທ່ານ ສາຍທອງ ແກ້ວດວງດີ ຮອງເຈົ້າຄອງນະຄອນຫຼວງວຽງຈັນ ພ້ອມດ້ວຍປະທານແນວລາວສ້າງຊາດນະຄອນຫຼວງວຽງຈັນ, ອົງການປົກຄອງເມືອງປາກງື່ມ ແລະ ພະນັກງານທີ່ກ່ຽວຂ້ອງ ໄດ້ລົງໄປພົບປະໂອ້ລົມພໍ່ແມ່ປະຊາຊົນ ແລະ ອຳນາດການປົກຄອງບ້ານນາຂາມ ແລະ ບ້ານທ່ານາທົ່ງ ໂດຍມີຈຸດປະສົງເພື່ອແຈ້ງໃຫ້ຊາບເຖິງວຽກງານໃນການຄົ້ນຫາຊາກສົບຂອງນ້ອງນັກຮຽນທີ່ຍັງເຫຼືອ, ພ້ອມດ້ວຍການປົວແປງຈິດໃຈຂອງບັນດາຄອບຄົວດັ່ງກ່າວ ທີ່ສູນເສຍລູກຮັກຫຼານແພງຂອງຕົນໃນການເກີດອຸບັດຕິເຫດຄັ້ງນີ້. ນອກນັ້ນຍັງໄດ້ມອບເງິນຊ່ວຍເຫຼືອໃຫ້ແກ່ພໍ່ແມ່ຜູ້ປົກຄອງຂອງນ້ອງນັກຮຽນຈຳນວນ 10 ຄົນທີ່ໄດ້ເສຍຊີວິດ, ເຊິ່ງຜູ້ໜຶ່ງໄດ້ຮັບເງິນສົດຈຳນວນ 35 ລ້ານກີບ. ໂດຍການໃຫ້ກຽດມອບຂອງທ່ານ ບຸນທ່ຽງ ຂຸນສີ ປະທານແນວລາວສ້າງຊາດນະຄອນຫຼວງວຽງຈັນ. ນອກນັ້ນຍັງມີບໍລິສັດສຸກຈະເລີນ ມອບໃຫ້ຜູ້ໜຶ່ງ 500,000 ກີບ ແລະ ບໍລິສັດລາວຍີ່ປຸ່ນບໍລິການອາຄານສະໜາມບິນສາກົນວັດໄຕ ຜູ້ໜຶ່ງໄດ້ຮັບເງິນສົດ 1,500,000 ກີບ, ເຊິ່ງທັງໝົດແມ່ນເພື່ອເປັນການຊ່ວຍເຫຼືອບັນເທົາທຸກຄວາມເສົ້າໂສກ ແລະ ເປັນຂວັນກຳລັງໃຈໃຫ້ແກ່ພໍ່ແມ່ພີ່ນ້ອງ ກໍຄືຄອບຄົວທີ່ໄດ້ສູນເສຍລູກຮັກຂອງຕົນໃນການເກີດອຸບັດຕິເຫດດັ່ງກ່າວ. ໃນພິທີ, ທ່ານຮອງເຈົ້າຄອງນະຄອນຫຼວງວຽງຈັນ ຍັງໄດ້ແຈ້ງໃຫ້ພໍ່ແມ່ປະຊາຊົນໃນທ້ອງຖິ່ນດັ່ງກ່າວໄດ້ຮັບຊາບເຖິງແຜນການຈະສ້າງເສັ້ນທາງປູຢາງ ແລະ ສ້າງຂົວຂ້າມບ້ານນາປົງຫາບ້ານທ່າກົກໄຮທ່າ, ຄາດວ່າ 2 ຫາ 3 ປີຈະໃຫ້ສຳເລັດ. ແລະ ໃນມື້ຕໍ່ມາ, ທ່ານ ດຣ. ນາງແກ້ວ ສາຍໃຈ ໄຊຍະສອນ ປະທານສະມາຄົມແມ່ເຮືອນລາວ ພ້ອມດ້ວຍພັນລະຍາການນຳພັກລັດຂັ້ນສູນກາງນະຄອນຫຼວງວຽງຈັນ ແລະ ບັນດານັກທຸລະກິດຍິງ ໄດ້ນຳເອົາເງິນຈຳນວນ 105 ລ້ານກີບ ໄປມອບໃຫ້ພໍ່ແມ່ຜູ້ປົກຄອງຂອງນັກຮຽນທີ່ເສຍຊີວິດຈາກອຸບັດຕິເຫດເຮືອລົ້ມໃນວັນທີ 26 ພຶດສະພາ 2015 ທີ່ຜ່ານມາ ຢູ່ທີ່ທ່າບັກ ບ້ານນາບົງ ຫາບ້ານທ່າກົກໄຮທ່າ ເມືອງປາກງື່ມ. ໃນນັ້ນມີຈຳນວນ 10 ນ້ອງທີ່ເສຍຊີວິດ, ເຊິ່ງການມອບເງິນຄັ້ງນີ້ແມ່ນມອບໃຫ້ຄອບຄົວໜຶ່ງ 10 ລ້ານກີບ, ສ່ວນທີ່ຍັງເຫຼືອ 5 ລ້ານກີບ ແມ່ນມອບໃຫ້ຄູອາຈານໜຶ່ງຄົນທີ່ໄດ້ຮັບບາດເຈັບ, ເຊິ່ງກ່າວມອບເງິນໂດຍແມ່ນທ່ານ ດຣ. ນາງແກ້ວ ສາຍໃຈ ໄຊຍະສອນ ແລະ ກ່າວຮັບເງິນແມ່ນຜູ້ປົກຄອງຂອງແຕ່ລະນ້ອງນັກຮຽນທີ່ເສຍຊີວິດ. ທັງນີ້ກໍເພື່ອເປັນການແບ່ງເບົາຄວາມທຸກໂສກຂອງພໍ່ແມ່ຜູ້ປົກຄອງນັກຮຽນທີ່ເສຍຊີວິດ ແລະ ສູນຫາຍ ໃຫ້ມີກຳລັງໃຈດີຂຶ້ນ. ສ່ວນໃນຕອນແລງຂອງວັນທີ 3 ມິຖຸນາ 2015 ຜ່ານມາ, ກໍໄດ້ມີຫຼາຍພາກສ່ວນມອບເງິນໃຫ້ອົງການປົກຄອງເມືອງປາກງື່ມ ນະຄອນຫຼວງວຽງຈັນ ໂດຍມີຈຸດປະສົງເພື່ອນຳໄປມອບຕໍ່ໃຫ້ຄອບຄົວພໍ່ແມ່ຂອງພວກນ້ອງນັກຮຽນຈຳນວນ 10 ຄົນທີ່ໄດ້ເສຍຊີວິດດ້ວຍອຸບັດຕິເຫດເຮືອລົ້ມໃນຜ່ານມາ, ໂດຍເລີ່ມຕົ້ນດ້ວຍທ່ານ ຄຳປະດິດ ເຂັມມານິດ ຫົວໜ້າພະແນກຖະແຫຼງຂ່າວ ວັດທະນະທຳ ແລະ ທ່ອງທ່ຽວນະຄອນຫຼວງວຽງຈັນ ມອບເງິນຈຳນວນ 1 ລ້ານກີບ, ທ່ານ ຕີບ ສີວົງຊຳ ຮອງອຳນວຍການໂຮງແຮມລ້ານຊ້າງ 1 ລ້ານກີບ, ທ່ານ ຈັນທະລາ ອິນທະລັງສີ ເຈົ້າເມືອງໄຊທານີ ມອບເງິນຈຳນວນ 1 ລ້ານກີບ. ນອກນັ້ນຍັງມີຄອບຄົວບຸກຄົນສ່ວນຕົວມອບຕື່ມອີກ, ລວມມູນຄ່າທັງໝົດ 3 ລ້ານກວ່າກີບ, ໂດຍການກ່າວຮັບຂອງທ່ານ ວົງເດືອນ ບຸນຍະແສງ ເລຂາພັກເມືອງ ເຈົ້າເມືອງປາກງື່ມ, ໂດຍຊ້ອງໜ້າພະນັກງານທີ່ກ່ຽວຂ້ອງທັງສອງຝ່າຍເຂົ້າຮ່ວມ.